ກາບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນເດີເນາະ. ບໍ່ວ່າຊິຢູ່ໃກ້ຫຼືຢູ່ໄກ ບໍ່ວ່າຊິເປັນພີ່ນ້ອງຝັ່ງລາວຝັ່ງໄທ ບໍ່ວ່າຊິເປັນພີ່ນ້ອງທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນ້ອຍຊຽງລາຍຄືເກົ່າຄືເດີມເດີພີ່ນ້ອງເດີ. ມື້ນີ້ທາງບ່າວນ້ອຍກໍມີໂອກາດພີ່ນ້ອງ ກໍໄດ້ມາພູດຄຸຍ ເຈາະປະເດັນ ຫຼືວ່າສະຫຼຸບເລື່ອງລາວແຕ່ລະຄອບຄົວແບບຄ່າວໆເນາະພີ່ນ້ອງເນາະ. ໃນປັດຈຸບັນນີ້ ຄູ່ມື້ນີ້ພີ່ນ້ອງເນາະ ກໍຫຼາຍຜູ້ຫຼາຍຄົນ ຫຼາຍຄອບຄົວທີ່ໄດ້ເຂົ້າໄປຊ່ວຍເຫຼືອແລ້ວພີ່ນ້ອງເນາະ. ກໍມາພູດຄຸຍເລື່ອງກັນຄ່າວໆ ແບບວ່າຄອບຄົວໃດເນາະ ຕອນນີ້ຍັງແບບໜ້າເປັນຫ່ວງຢູ່ວ່າຊັ້ນຊະພີ່ນ້ອງເນາະ. ຖ້າວ່າ FC ມີຄວາມຄິດຄວາມເຫັນຈັ່ງໃດກໍສາມາດພູດຄຸຍກັນໄດ້ພີ່ນ້ອງເນາະ. ບໍ່ວ່າຊິເປັນຄອບຄົວອ້າຍແກ້ວ ອາເບີຍ ຊ່ວງແລກໆເນາະ, ຕໍ່ມາກໍເປັນຄອບຄົວແມ່ຄຳຕາ ນ້ອງໄນນາ ນ້ອງລິນດາ ກັນຍາ ນ້ອງຕຸ້ຍ ແລ້ວກະອ້າຍດອນ ແລ້ວກະເອື້ອຍລີ ເອື້ອຍບົວສີ ບ່າວໝື່ນ ແລ້ວກະຍາຍໄທ ພີ່ນ້ອງເອີຍເນາະ. ເອົາ ບ່າວນ້ອຍກະຊິໄລ່ລຽງແຕ່ລຳດັບອັນທີໜຶ່ງກ່ອນ ຕັ້ງແຕ່ບ່າວນ້ອຍເຂົ້າມາໃນຈຸດສຸມວ່າຊັ້ນຊະພີ່ນ້ອງເອີຍເນາະ. ຜູ້ທີໜຶ່ງພີ່ນ້ອງເຂົ້າມາກໍເປັນອ້າຍແກ້ວກັບອັນຄອບຄົວອາເບີຍເພິ່ນວ່າຊັ້ນຊະພີ່ນ້ອງເນາະ. ກໍຄືທີ່ເຫັນນັ້ນແຫຼະ ນ້ອງອາເບີຍກະຊ່ວງແລກໆກໍໄດ້ຊຸດຊ່ວຍຫຼາຍຜູ້ຫຼາຍຄົນຫຼາຍກັນເຂົ້າມາພີ່ນ້ອງເນາະ. ແລ້ວກໍຊ່ອຍໄປໄດ້ສັກພັກໜຶ່ງພີ່ນ້ອງເນາະ. ແລ້ວກໍເກີດເລື່ອງເກີດລາວພີ່ນ້ອງເອີຍ ກະບໍ່ຮູ້ວ່າຊິວ່າຈັ່ງໃດພີ່ນ້ອງເນາະ. ຕອນນີ້ປັດຈຸບັນນີ້ກໍມີແຕ່ວ່າທາງນ້ອງເພິ່ນກໍຫາກິນເອງວ່າຊັ້ນ ຕອນນີ້ກໍໄດ້ເນາະ. ຕໍ່ມາກໍເປັນຄອບຄົວອ້າຍແກ້ວພີ່ນ້ອງເອີຍ ຄອບຄົວອ້າຍແກ້ວເນາະ ກໍຖືຜູ້ໃຫຍ່ໃຈດີກໍຫຼາຍທ່ານຄືກັນພີ່ນ້ອງ ເພິ່ນກໍໄດ້ຊົດຊ່ວຍເຂົ້າມາເນາະ ໄດ້ປູທາງ ຫຼືວ່າເຮັດເຮືອນເຮັດຊານ ໄດ້ຕໍ່ແຂ້ງຕໍ່ຂາໃຫ້ທາງອ້າຍແກ້ວເພິ່ນ. ແຕ່ແລກໆເພິ່ນກໍມາແຕ່ໄທພຸ້ນແຫຼະເນາະ ມາກໍສົ້ງຂາຄິງ ເສື້ອຂາຄິງ ບໍ່ມີເກີບ ລູກຫຼານບໍ່ມີເກີບໃສ່ ບໍ່ມີເສື້ອໃສ່ ຢູ່ໃນກະຕ໊ອບພີ່ນ້ອງເນາະ. ເຄສແລກໆ ພີ່ນ້ອງອາດຊິເຂົ້າໃຈຊິເຫັນ ຢູ່ໃນກະຕູບ ຝົນຕົກ ຮຳ ເປັນໄຂ້ເປັນໜາວເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ແລ້ວກະຕໍ່ມາກໍຖືມີການຊົດຊ່ວຍເຂົ້າມາພີ່ນ້ອງເອີຍ ກໍຖືວ່າໄດ້ເຮືອນໄດ້ຊານ. ຕອນນີ້ກໍຖືວ່າກຳລັງດຳເນີນຫາຢູ່ຫາກິນເອງວ່າຊັ້ນຊະເນາະ. ບາງເທື່ອກໍເພິ່ນກໍໄປຊ່ອຍນາບໍ ຫຼືວ່າໄປຮັບຈ້າງຈັ່ງຊັ້ນຈັ່ງຊີ້ເນາະ. ແລ້ວກໍພໍໄດ້ຢູ່ໄດ້ກິນພີ່ນ້ອງເອີຍ ກໍຖືວ່າໄປອີກຂັ້ນຕອນໜຶ່ງເນາະ. ຕໍ່ມາບາດນີ້ຄອບຄົວແມ່ຄຳຕາ ແລ້ວກະອ້າຍດອນເພິ່ນເນາະ. ຄອບຄົວອ້າຍດອນເພິ່ນ ກະທາງອ້າຍດອນເພິ່ນກະ ພໍ່ແມ່ເພິ່ນກະເສຍເບິດພີ່ນ້ອງເນາະ. ເພິ່ນກະມາຢູ່ນຳຊາວບ້ານສອງຫຼັງຄາເຮືອນແລ້ວພີ່ນ້ອງ. ເພິ່ນກະມາຢູ່ນຳ ແລ້ວກະລ້ຽງເປັດລ້ຽງໄກ່ ເຝົ້າງົວເຝົ້າຄວາຍໃຫ້ ໃນອັນບ່ອນເພິ່ນຢູ່ຫັ້ນແຫຼະ ບ່ອນທີ່ເພິ່ນຢູ່ນຳຊາວບ້ານ. ແລ້ວກະທາງຜູ້ໃຫຍ່ໃຈດີເນາະ ແລ້ວກະໄດ້ເຮັດກະຕ໊ອບກະຕູບໃຫ້ວ່າຊັ້ນຊະ. ໄດ້ເຮັດຕູບພໍໄດ້ນອນ ແຕ່ຍັງຂາດເນາະພີ່ນ້ອງ. ອ້າຍດອນເພິ່ນກະຂາດແບບວ່າໄຟຟ້າ ໂຊລາເຊວເນາະ. ຖ້າວ່າເພິ່ນມີໂຊລາເຊວ ເພິ່ນອາດຊິສະດວກສະບາຍອີກຂັ້ນຕອນໜຶ່ງ ເພາະວ່າເພິ່ນຢາກເຂົ້າໄປບ້ານເພິ່ນກໍຍາກພີ່ນ້ອງເນາະ. ເພິ່ນກໍເຝົ້າເປັດເຝົ້າໄກ່ ກໍຖືວ່າອ້າຍດອນເພິ່ນກໍດຸ ຫຼືວ່າຂະຫຍັນພໍສົມຄວນພີ່ນ້ອງເນາະ. ທາງອ້າຍດອນເພິ່ນແບບເຮັດວຽກໄດ້ທຸກສິ່ງທຸກຢ່າງ ເພິ່ນເຮັດຢູ່ໃນນາ ເພິ່ນມີແຕ່ເພິ່ນຜູ້ດຽວເລີຍເຝົ້າຢູ່ໃນນາເນາະ. ແຕ່ວ່າເພິ່ນຈະເຂົ້າບ້ານກໍຍາກເນາະ ເພິ່ນບໍ່ມີໄຟຟ້າ ຕ້ອງໄດ້ປະງົວປະຄວາຍເຂົ້າໄປສາກແບັດສາກໂຄມເນາະ. ອັນນີ້ກໍເລົ່າເລື່ອງລາວຄ່າວໆອີກຂັ້ນຕອນໜຶ່ງພີ່ນ້ອງເນາະ. ຖືວ່າອ້າຍດອນນີ້ກໍໂອເຄຢູ່ພີ່ນ້ອງເນາະ ຖືວ່າດຸ ແຕ່ກໍຍັງໄຄພີ່ນ້ອງ ເພິ່ນຍັງມີອັນບ່ອນທີ່ເພິ່ງອາໄສຢູ່ເນາະ. ແຕ່ເພາະວ່າເພິ່ນຢູ່ນຳອັນຊາວບ້ານນັ້ນແຫຼະ ໄດ້ຢູ່ໄດ້ກິນ ເຮັດໄຮ່ເຮັດນາ ກໍຖືວ່າໂອເຄຢູ່ພີ່ນ້ອງເນາະ ທາງອ້າຍດອນເພິ່ນ. ຕໍ່ມາພີ່ນ້ອງ ບັດນີ້ກໍເປັນຄອບຄົວແມ່ຄຳຕາ ນ້ອງໄນນາເພິ່ນ ກໍຖືວ່າຖືກແມ່ນຫຍັງກໍຖືກອັນເອື້ອຍໃພ້ໄລ່ໜີບໍ ປະມານນີ້ແຫຼະເນາະ. ແບບວ່າໄປຢູ່ນຳຜົວແຕ່ດົນແລ້ວ ກັບມາກະມູນມັງ ກະຖືວ່າເພິ່ນບໍ່ໃຫ້ແລ້ວພີ່ນ້ອງເນາະ. ແລ້ວກະຖືກໄລ່ໜີວ່າຊັ້ນຊະ ຖືກໄລ່ໜີ ແລ້ວກະເລີຍທາງຊາວບ້ານແນວໂຮມ ເພິ່ນກະເຫັນອົກເຫັນໃຈພີ່ນ້ອງ ເພິ່ນກະໄດ້ປຸກກະຕ໊ອບໃຫ້ ປຸກກະຕ໊ອບ ແຕ່ວ່າທີ່ດິນນີ້ຍັງບໍ່ໄດ້ໃຫ້ລ້າໆ ພີ່ນ້ອງເນາະ. ກະມີຜູ້ໃຫຍ່ໃຈດີຜ່ານທາງທີມງານນີ້ມາຊື້ ຫຼືວ່າມາໃຫ້ທາງແມ່ຄຳຕານີ້ ໄດ້ພັກເຊົາວ່າຊັ້ນຊະເນາະ. ແຕ່ວ່າທາງຊາວບ້ານແນວໂຮມເພິ່ນກະ ເພິ່ນຊົດຊ່ວຍ ນາຍບ້ານເພິ່ນກະມາເຮັດກະປຸກກະຕ໊ອບໃຫ້ບ່ອນພັກຊົ່ວຄາວເນາະ. ແຕ່ວ່າໃນເຮືອນນັ້ນ ເອື້ອຍໄພ້ນະບໍ່ໄດ້ ເຮືອນພີ່ນາງຕິເນາະ ເຮືອນພີ່ນາງເພິ່ນກະບໍ່ໄດ້ຢູ່ ເພາະວ່າຖືກໄລ່ໜີ. ຕໍ່ມາກະຜູ້ໃຫຍ່ໃຈດີກະຫຼາຍທ່ານ ພີ່ນ້ອງ ເພິ່ນກະຊົດຊ່ວຍເຂົ້າມາອີກເນາະ ຕໍ່ແຂ້ງຕໍ່ຂາຄືກັນກັບອ້າຍແກ້ວເພິ່ນນັ້ນລະ ກະຖືວ່າໄດ້ຢູ່ໄດ້ເຊົາແລ້ວ ຫາຢູ່ຫາກິນເປັນປົກກະຕິຄືຊາວບ້ານແລ້ວບັດນີ້ເນາະ. ກະຖືວ່າບໍ່ຄິດວ່າໜ້າເປັນຫ່ວງປານໃດພີ່ນ້ອງເນາະ ຕອນນີ້ກະໄດ້ເນາະ ທາງຄອບຄົວແມ່ຄຳຕາເພິ່ນກະໄດ້. ບັດນີ້ຕໍ່ມາພີ່ນ້ອງ ບັດນີ້ກະເປັນຄອບຄົວເອື້ອຍລີເນາະ ເອື້ອຍລີພີ່ນ້ອງເອີຍ ກະຖືວ່າທາງບ່າວຫຼ້າເພິ່ນກະໄດ້ຊົດຊ່ວຍ ໄດ້ປຸກກະຕ໊ອບເຮືອນຊານ ຕອນນີ້ກຳລັງດຳເນີນຢູ່ວ່າຊັ້ນຊະເນາະ. ກັບຖືກຜົວໄລ່ໜີພີ່ນ້ອງເອີຍເນາະ ຜົວໄລ່ຂ້າໄລ່ຕີ ຕົບຕີລູກຕີເມຍພີ່ນ້ອງເອີຍ ນີ້ກະໄດ້ເນາະ. ກະຖືວ່າໜ້າເປັນຫ່ວງຊ່ວງແລກໆກະໄດ້ພີ່ນ້ອງເນາະ. ຖືວ່າຕອນນີ້ກະໃກ້ຊິໄດ້ເຮືອນໄດ້ຊານແລ້ວວ່າຊັ້ນຊະເນາະ ບ່າວຫຼ້າກຳລັງດຳເນີນຢູ່ພີ່ນ້ອງເອີຍເນາະ. ຖືວ່າກະໜ້າເປັນຫ່ວງຢູ່ ກະຍັງມີທິດທາງວ່າຊັ້ນຊະເນາະ. ຕໍ່ມາບັດນີ້ເປັນຄອບຄົວເອື້ອຍບົວສີ ແລະກະຍາຍໄທພີ່ນ້ອງເອີຍເນາະ. ຍາຍໄທກັບເອື້ອຍບົວສີ ກະເອົາເອື້ອຍບົວສີກ່ອນເນາະ. ຕອນນີ້ກະຖືວ່າມີ ໄດ້ຊື້ດິນ ຊື້ໂຮງສີ ກະມີທິດທາງອີກແລ້ວ. ອັນນີ້ກະຜົວໄລ່ຂ້າໄລ່ຕີຄືກັນອີກ ອັນນີ້ກະໄດ້ພີ່ນ້ອງເອີຍເນາະ. ແບບທຸກສິ່ງທຸກຢ່າງນີ້ຜົວໄປຂາຍແບບ ໂອ້ຍ ພີ່ນ້ອງເນາະ ຢູ່ທາງບ້ານຜົວເພິ່ນຢູ່ເມືອງພີນພຸ້ນ ຖືວ່າໜັກໜາສາຫ່ວງຄືກັນ. ອັນນີ້ກະໄດ້ ອັນນີ້ກະເຮັດໃຫ້ທາງເອື້ອຍບົວສີນີ້ໄດ້ຍ່າງມາພີ່ນ້ອງເນາະ ໄດ້ຍ່າງມາແຕ່ພຸ້ນແຫຼະ ເມືອງພີນ ຈົນສອງມື້ສາມມື້ ນອນນຳທົ່ງໄຮ່ທົ່ງນາພີ່ນ້ອງ ລາວກະໄດ້ ປາໂທ້ ບໍ່ຕ່າງກັນກັບອັນເອື້ອຍລີເພິ່ນ ສາວລີເພິ່ນເນາະ. ຖືວ່າໜັກພໍສົມຄວນພີ່ນ້ອງເອີຍ ຄອບຄົວເອື້ອຍບົວສີເພິ່ນເນາະ. ຕອນນີ້ກະມີລາຍການເຂົ້າມາເຮັດຜ້າກະຈາດ ບ່າວຫຼ້າກະໄດ້ເອົາຜ້າກະຈາດເຂົ້າມາໄດ້ມຸງ ຊິໄດ້ຕອກໃສ່ ແຕ່ວ່າຕອນນີ້ຍັງທັນໄດ້ຕອກເນາະ ຍັງຫາຊົງຫາຊ່າງ ຫາງົບຢູ່. ຕອນນີ້ກະງົບຍັງ ທາງບ່າວຫຼ້າເພິ່ນບໍ່ຮູ້ວ່າທາງບ່າວຫຼ້າເພິ່ນວ່າງຫຼືຍັງເນາະ. ກະມີແຕ່ຖ້າລໍດຳເນີນ ອັນນີ້ກະ ຕອນນີ້ກະເລື່ອງລາວຄ່າວໆພີ່ນ້ອງ ທາງເອື້ອຍບົວສີເພິ່ນກະຍັງທັນໄດ້ແນ່ນອນເນາະ. ເອົາສ່ຳນີ້ກ່ອນ. ຕໍ່ມາກະເປັນຄອບຄົວບ່າວໝື່ນເນາະພີ່ນ້ອງ ບ່າວໝື່ນເພິ່ນ ບ່າວໝື່ນເພິ່ນກະຖືວ່າກະໜັກຢູ່ ເຮືອນຊານບ້ານຊ່ອງເພິ່ນກະໄດ້ເນາະ ເພາະວ່າໃນປ່າບ້ານເພິ່ນກະ ຄູ່ມື້ນີ້ມັນກະອຶດຢູ່ອຶດກິນແລ້ວພີ່ນ້ອງເນາະ ແຕ່ວ່າໃກ້ຈຸດສຸມ ໃກ້ຈຸດສຸມພໍສົມຄວນພີ່ນ້ອງ ມັນກະແຫຼ່ງຫາກິນຫາຂາຍຍາກ. ອີກຢ່າງເພິ່ນກະໄດ້ປຸກເຮືອນປຸກເລົ້າປຸກຊານຢູ່ໃນຫັ້ນ ພໍ່ແມ່ເພິ່ນກະຕາຍຢູ່ໃນຫັ້ນເພິ່ນວ່າເນາະ ເພິ່ນໃຫ້ປາກຄຳວ່າຈັ່ງຊີ້. ບ່າວນ້ອຍໄດ້ຖາມວ່າບໍ່ຢາກອອກໄປຢູ່ຈຸດສຸມບໍ່ ເພາະວ່າມີຜູ້ໃຫຍ່ໃຈດີເພິ່ນກະໃຫ້ສອບຖາມເນາະ ໃຫ້ທາງບ່າວນ້ອຍນີ້ມາສອບຖາມວ່າທາງເພິ່ນບໍ່ຢາກອອກໄປເຮັດເຮືອນ ຫຼືວ່າຊື້ດິນຢູ່ໃນຈຸດສຸມບໍ່ ເພາະວ່າມັນສະດວກສະບາຍຢູ່ຫັ້ນ. ເພິ່ນກະວ່າບໍ່ຢາກຢູ່ເນາະ ເພາະວ່າເຄີຍຢູ່ໃນພີ່ນຳນ້ອງວ່າຊັ້ນຊະ ເພິ່ນບໍ່ມີພີ່ບໍ່ມີນ້ອງຢູ່ໃນຈຸດສຸມ ເພິ່ນກະເລີຍວ່າຢາກຢູ່ໃນຫັ້ນ ປະມານນີ້ພີ່ນ້ອງເນາະ. ກະເລີຍຜູ້ໃຫຍ່ໃຈດີເພິ່ນກະຕັດສິນໃຈໄດ້ຊື້ສັງກະສີ ຊື້ສັງກະສີໄປໃຫ້ເພິ່ນ. ອີກຢ່າງເພິ່ນກະກໍ່ຕັ້ງເຮືອນຂຶ້ນແລ້ວ ມັນກະກະເທີນພີ່ນ້ອງເນາະ ເລົ້າກະໄດ້ປຸກຂຶ້ນແລ້ວ ທຸກສິ່ງທຸກຢ່າງກະໄດ້ກໍ່ຕັ້ງຂຶ້ນແລ້ວພີ່ນ້ອງເອີຍ. ມັນກະຢາກຍາກແດ່ໜ້ອຍໜຶ່ງ ເພິ່ນກະເລີຍຈິດສຳນຶກປູກຝັງໄວ້ຢູ່ໃນໝູ່ບ້ານນັ້ນ ເພິ່ນກະເລີຍແບບບໍ່ໄດ້ເປີດໃຈເນາະ. ກະບໍ່ຕິເພິ່ນພີ່ນ້ອງ ກະຢ່າເພິ່ນເນາະ. ບາງຄົນກະ ຄຳແນ່ໆກະອອກໄປຈຸດສຸມ ກະຄຳຄົນເປີດໃຈກະດີເດ້ ຄືຕົວຢ່າງຄອບຄົວອ້າຍແກ້ວ ທຳອິດກະລາວບໍ່ຢາກອອກມາໃນຈຸດສຸມ ບັດພໍໄດ້ອອກມາມັນກະມ່ວນ ຫາກິນກະງ່າຍ ໄປຂາຍກະສະດວກ ໄປຊື້ກະສະບາຍພີ່ນ້ອງເນາະ. ເພາະວ່າມັນຄັກວ່າຊັ້ນຊະ ເວົ້າງ່າຍໆກະຄັກ. ແຕ່ວ່າໄດ້ສະເໜີໃຫ້ເພິ່ນແລ້ວເນາະ ທາງບ່າວໝື່ນເພິ່ນກະບໍ່ຢາກອອກ. ບໍ່ເປັນຫຍັງພີ່ນ້ອງເນາະ ກະບ່າວນ້ອຍກະສຸດຊ່ວຍໄດ້ສ່ຳທີ່ຊ່ວຍໄດ້ ຜູ້ໃຫຍ່ກະສ່ຳຊ່ວຍທີ່ຊ່ວຍໄດ້ພີ່ນ້ອງເນາະ. ຖືວ່າກະບໍ່ເປັນຫຍັງ ແລ້ວແຕ່ເພິ່ນພີ່ນ້ອງເນາະ ເພິ່ນ ສະດວກສະບາຍແບບໃດກໍເຮັດໄປເລີຍ ແຕ່ວ່າເລື່ອງສະດວກສະບາຍບໍ່ແພ້ຈຸດສຸມ ພີ່ນ້ອງເນາະ. ຕໍ່ມາພີ່ນ້ອງ ບາດນີ້ເປັນຄອບຄົວນ້ອງຕຸ້ຍ ພີ່ນ້ອງເອີຍ ບາດນີ້ເນາະ. ນ້ອງຕຸ້ຍກໍຖືວ່າເປັນຄອບຄົວທີ່ໜ້າສົນໃຈແລກໆ ກຳພ້າພໍ່ກຳພ້າແມ່ ພີ່ນ້ອງເອີຍ ນີ້ກໍໄດ້ຖືວ່າໜ້າເປັນຫ່ວງພໍສົມຄວນເນາະ. ແຕ່ຕອນນີ້ປັດຈຸບັນນີ້ກໍນ້ອງຕຸ້ຍເພິ່ນກໍໄດ້ອອກໄປເຮັດງານ ກໍໄດ້ຍິນຂ່າວວ່າໄດ້ກັບໄປແລ້ວ. ອີກຢ່າງນ້ອງຕຸ້ຍເພິ່ນກໍໄດ້ເປັນໜິ້ວ ຢູ່ກັນສີ່ຫ້າຄົນ ສອງເອື້ອຍນ້ອງ ພໍ່ແມ່ກໍເສຍເບິດ ພີ່ນ້ອງ ກຳພ້າກຳພອຍ ຢູ່ນຳແມ່ເຖົ້າ ກໍບໍ່ຮູ້ວ່າຊິຢູ່ໄດ້ມາຮອດມື້ໃດ ພີ່ນ້ອງເນາະ. ອັນນີ້ກໍໜ້າເປັນຫ່ວງອີກຢ່າງໜຶ່ງ. ນ້ອງຕຸ້ຍກໍຍັງໄຄ ພີ່ນ້ອງ ອາຍຸເພິ່ນກໍຍັງຫຼາຍແລ້ວ ພໍໄດ້ລ້ຽງນ້ອງລ້ຽງນຸ່ງ ນ້ອງໆເພິ່ນກໍຍັງໜຸ່ມຍັງນ້ອຍ ພີ່ນ້ອງເນາະ ຖືວ່າຍັງເປັນຫ່ວງຢູ່. ບໍ່ຮູ້ວ່າເຂົ້ານ້ຳຊ້ຳປາກິນຢູ່ຈັ່ງໃດແບບໃດ ພີ່ນ້ອງເນາະ. ເຂົ້າກໍເຂົ້ານາໂຄກ ນາໂຄກກໍໄດ້ບໍ່ຫຼາຍ ເພິ່ນກໍໄປຊ່ອຍ ກໍຍັງໄຄ ພີ່ນ້ອງເນາະ. ທີ່ແນ່ໆກໍໜ້າເປັນຫ່ວງຄືສຸຂະພາບນັ້ນແຫຼະ ພີ່ນ້ອງເອີຍເນາະ ບໍ່ວ່າຊິເປັນທຸກຫຼືຍາກ ຖ້າວ່າສຸຂະພາບບໍ່ເອົາໃຫ້ນີ້ແຮ່ງອັນຕະລາຍ ພີ່ນ້ອງ ເພາະວ່າເຮົາຫາຢູ່ຫາກິນບໍ່ໄດ້ ບາດນີ້ບໍ່ມີໃຜຊ່ອຍໄດ້ ເງິນຄຳກຳແກ້ວກໍຍາກ ພີ່ນ້ອງເນາະ ຈັກຊິວ່າຈັ່ງໃດ. ມັນກໍເປັນໄປທາງທີ່ຍາກອີກຢ່າງໜຶ່ງ ຄອບຄົວນ້ອງຕຸ້ຍເພິ່ນກໍໄດ້ເປັນຫ່ວງທາງນ້ອງໆເພິ່ນ ພີ່ນ້ອງເນາະ. ກະຕອນນີ້ເພິ່ນກໍຢູ່ນຳແມ່ເຖົ້າ ພີ່ນ້ອງ ນ້ອງຕຸ້ຍກໍຍັງ ປັດຈຸບັນນີ້ທາງບ່າວນ້ອຍກໍຍັງບໍ່ໄດ້ເຂົ້າໄປຢ້ຽມໄປຢາມເພິ່ນ ເປັນຈັ່ງໃດນ້ອງໆເພິ່ນກໍໄດ້ ກະເປັນເດືອນແລ້ວ ພີ່ນ້ອງເນາະ ເດືອນສອງເດືອນແລ້ວເດ້ນີ້ 2 ເດືອນແລ້ວບໍ່ໄດ້ເຂົ້າໄປຫານ້ອງຕຸ້ຍ ນ້ອງໆ ນ້ອງງຽງ ນ້ອງມຸ້ຍເນາະ ປະມານນັ້ນແຫຼະ ພີ່ນ້ອງເອີຍ. ກໍມີຜູ້ໃຫຍ່ໃຈດີທາງບ່າວຫຼ້າບ່າວພອນເຮັດເຮືອນເຮັດຊານ ພີ່ນ້ອງເນາະ ທາງບ່າວນ້ອຍກໍໄດ້ຊື້ຂອງຢູ່ຂອງກິນໄປໃຫ້ເພິ່ນຊ່ວງແລກໆກໍໄດ້ ແລ້ວກໍມີຄອບຄົວນ້ອງສົນໃຈນຳແດ່ຢູ່ໃນຫັ້ນເນາະ. ເພິ່ນກໍຍັງມີ ຍັງໄຄ ພີ່ນ້ອງ ຄອບຄົວສົນໃຈ ນ້ອງສົນໃຈເພິ່ນມີພໍ່ມີແມ່ ແຕ່ວ່ານ້ອງຕຸ້ຍນີ້ບໍ່ມີພໍ່ບໍ່ມີແມ່ ຢູ່ນຳແມ່ເຖົ້າ ແມ່ເຖົ້າກໍເຖົ້າແລ້ວ ບໍ່ຮູ້ວ່າຊິຢູ່ໄດ້ຈັກມື້ເນາະ. ແຕ່ຍັງໄຄ ນ້ອງຕຸ້ຍອາຍຸກໍຫຼາຍແລ້ວ ປະມານ ຈັກສິບເທົ່າໃດ 14 ບໍ່ ຫຼື 13 14 ນີ້ແຫຼະ ບ່າວນ້ອຍກໍລືມ ກະຊິດູແລນ້ອງໄດ້ຢູ່ຕິເນາະ ພີ່ນ້ອງເນາະ. ແຕ່ຍັງເປັນຫ່ວງຄືສຸຂະພາບນັ້ນແຫຼະ ສຸຂະພາບບໍ່ເອົາໃຫ້ປານໃດ ນ້ອງຕຸ້ຍກໍໄດ້ ເພາະວ່າເປັນໜິ້ວ ເຮັດວຽກໜັກບໍ່ໄດ້ ພີ່ນ້ອງເນາະ ຢ້ານລ້ຽງນຸ່ງລ້ຽງນ້ອງ ບໍ່ຢາກໄດ້ປານໃດ ກະຊິເຂົ້າໄປຢ້ຽມໄປຢາມເພິ່ນຢູ່ ພີ່ນ້ອງເນາະ. ອ້າວ ຕໍ່ມາ ພີ່ນ້ອງ ກໍເປັນຄອບຄົວນ້ອງລິນດາ ກັນຍາເພິ່ນ ພີ່ນ້ອງເນາະ ກໍເປັນຄອບຄົວທີ່ເປັນຫ່ວງ ຫຼືວ່າໜ້າສົນໃຈອີກຄອບຄົວໜຶ່ງ ພີ່ນ້ອງເນາະ. ກໍຄືວ່າທາງນ້ອງລິນດາ ກັນຍາເພິ່ນກັບພໍ່ແມ່ກໍເສຍເບິດ ພີ່ນ້ອງເນາະ ກໍຄືພີ່ນ້ອງໄດ້ຮູ້ນັ້ນແຫຼະ. ປັດຈຸບັນນີ້ກໍຖືວ່າຍັງເປັນຫ່ວງຢູ່ ພີ່ນ້ອງເນາະ. ແລກໆເພິ່ນກໍຢູ່ນຳແມ່ເຖົ້າ ຢູ່ນຳແມ່ເຖົ້າກໍໄດ້ໄລ່ໜີ ພີ່ນ້ອງ ທາງນ້ອງໆເພິ່ນກໍໄດ້ຍ່າງມາແຕ່ບ້ານທາງພໍ່ເພິ່ນຢູ່ພຸ້ນແຫຼະເນາະ ແລ້ວກໍມາອາໄສຢູ່ນຳປ້ານຳລຸງ ພີ່ນ້ອງເອີຍ. ນຳປ້ານຳລຸງເພິ່ນກໍໄດ້ເຮັດເຮືອນເຮັດຊານເນາະ ກໍມີຜູ້ໃຫຍ່ໃຈດີກໍຫຼາຍຜູ້ຫຼາຍທ່ານ ພີ່ນ້ອງ ການສະໜັບສະໜູນທາງປ້າທາງລຸງເພິ່ນເນາະ ແລ້ວກໍໄດ້ເຮືອນໄດ້ຊານ. ແລກໆກໍ ໂອ້ຍ ເຮືອນຮ້າງ ພີ່ນ້ອງ ທາງປ້າລຸງກໍໄດ້. ບາດນີ້ກໍພີ່ນ້ອງເນາະ ກໍຖືວ່າມີບ້ານມີຊ່ອງແຕ່ລະຄົນເນາະ ກໍຖືວ່າບໍ່ໜ້າເປັນຫ່ວງປານໃດ ພີ່ນ້ອງ ເພາະວ່າຄອບຄົວທາງປ້າລຸງເພິ່ນກໍມີຄົບທຸກຄົນເລີຍ ບໍ່ວ່າເປັນລູກ ເປັນພໍ່ເປັນແມ່ ຖືວ່າຄົບເລີຍເນາະ. ກໍໜ້າເປັນຫ່ວງຄືທາງນ້ອງສອງຄົນເພິ່ນນັ້ນແຫຼະ ພີ່ນ້ອງ. ປັດຈຸບັນນີ້ກໍໄດ້ ຈັກເພິ່ນກິນຫຍັງຢູ່ຫຍັງ ບໍ່ມີຄົນຜູ້ຄົນສອນ ພີ່ນ້ອງເນາະ. ອີກຢ່າງກໍຍັງໜຸ່ມຍັງນ້ອຍ ໜັງສືກໍກຳລັງຮຽນຢູ່ ພີ່ນ້ອງເອີຍເນາະ. ກໍຖືວ່າຕອນນີ້ກຳລັງຕໍ່ເຕີມເລື່ອງຄົວບໍ ເລື່ອງສິ່ງທີ່ມັນຂາດເນາະ. ກະຈັ່ງໃດກໍຂໍຂອບບຸນຂອບຄຸນນັ້ນແຫຼະ ຜູ້ໃຫຍ່ໃຈດີເບິດສູ່ຜູ້ສູ່ຄົນເນາະ. ແຕ່ລະຄອບລະຄົວເພິ່ນກໍໄດ້ຊຸດໄດ້ຊ່ວຍມາ ປ້າ ກໍຫຼາຍເດືອນຫຼາຍປີເຕີບ ພີ່ນ້ອງເນາະ. ຖືວ່າເປັນປີແລ້ວ ພີ່ນ້ອງເອີຍ. ຖືວ່າຂອບບຸນຂອບຄຸນຫຼາຍໆ ບໍ່ວ່າຊິເປັນ FC ຜູ້ໃຫຍ່ໃຈດີເບິດສູ່ຜູ້ສູ່ຄົນເນາະ. ກໍນີ້ແຫຼະ ເບິ່ງພິຈາລະນາກັນເບິ່ງ ພີ່ນ້ອງເນາະ ເຈາະປະເດັນເລື່ອງຄ່າວໆ ແຕ່ລະຄອບຄົວເພິ່ນ. ມື້ນີ້ກໍບ່າວນ້ອຍກໍໄດ້ມາເລົ່າເລື່ອງແຕ່ລະຄອບຄົວເພິ່ນເນາະ. ເອົາ ທ້າຍນີ້ບ່າວນ້ອຍກໍບໍ່ມີຫຍັງຫຼາຍ ພີ່ນ້ອງເນາະ. ທາງບ່າວນ້ອຍກໍຊິໄດ້ຂໍຕົວລ່ຳລາພໍ່ແມ່ພີ່ນ້ອງກັນໄປກ່ອນເນາະ. ກ່ອນຈາກກັນໄປກໍຂໍອວຍພອນອວຍໄຊໃຫ້ FC ຜູ້ໃຫຍ່ໃຈດີເບິດສູ່ຜູ້ສູ່ຄົນ ຈົ່ງມີແຕ່ສຸຂະພາບເຂັ້ມແຂງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເດີເນາະ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສົມດັ່ງປາດຖະໜາ. ນອນຫຼັບກໍໃຫ້ໄດ້ເງິນໝື່ນ ນອນຕື່ນກໍໃຫ້ໄດ້ເງິນແສນ ແບມືມາກໍຂໍໃຫ້ໄດ້ແກ້ວມານໂຊກ. ໂທດຮ້າຍກໍຢ່າມາຜ່ານ ມານຮ້າຍກໍຢ່າມາບຽດ ຄວາມຂີ້ດຽດກໍຢ່າມາໃກ້ ຄວາມຈັງໄລກໍຢ່າມາຕ່າວເດີເນາະ. ຄັນເຈົ້າເຮັດການງານຫຍັງກໍຂໍໃຫ້ລາບໃຫ້ລື່ນ, ເຈົ້າຊິເດີນທາງໄປທາງໃດກໍຂໍໃຫ້ຕະຫຼອດປອດໄພ, ເຈົ້າຊິຂັບລົດກັບບ້ານກັບຊ່ອງກໍຂໍໃຫ້ຕະຫຼອດຈອດເຖິງເນາະ. ຄັນເຈົ້າເກີດຊາດນີ້ໃຫ້ເຈົ້າມີບຸນວາສະໜາເດີເນາະ, ຖ້າເຈົ້າເກີດຊາດໜ້າໃຫ້ເຈົ້າເປັນເທວະບຸດເທວະດາ ໃຫ້ເບິ່ງແຍງລູກຫຼານແບບນີ້ຕະຫຼອດໄປຕະຫຼອດການ. ສາທຸ. ເອົາແລ້ວ ໄປແລ້ວ ສະບາຍດີພີ່ນ້ອງ ສະບາຍດີ.